ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ ໃຫ້ມີຜົນສຳເລັດຕາມແຜນທີ່ວາງໄວ້. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສ້າງຕັ້ງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ, ວັນທີ 14 ເມສາ 1955 ຫາວັນທີ 14 ເມສາ 2026 ຢ່າງມີເນື້ອໃນຄວາມໝາຍ. ພ້ອມນີ້ກໍຢູ່ໃນທ່າມກາງບັນຍາກາດຂອງການກະກຽມສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ໝູນວຽນມາອີກວາລະໜຶ່ງ. ບຸນປີໃໝ່ລາວແມ່ນຮີດຄອງປະເພນີທີ່ຊາວລາວນັບຖືກັນມາຕັ້ງແຕ່ບູຮານ ແລະ ຍັງຄົງສືບທອດປະຕິບັດມາຈົນເຖິງປັດຈຸບັນ, ໂດຍໄດ້ສະແດງໃຫ້ເຫັນເຖິງຂະໜົບທຳນຽມ, ຄວາມເຊື່ອ ແລະ ຄວາມສວຍງາມຂອງຮີດຄອງປະເພນີອັນດີງາມຂອງຊາດລາວເຮົາ ເປັນຕົ້ນ ການສົມບັດສົມມາພໍ່ແມ່, ຜູ້ອາວຸໂສທີ່ເຄົາລົບຮັກ ແລະ ການອວຍພອນເຊິ່ງກັນແລະກັນ ແລະ ອື່ນໆ. ສິ່ງສຳຄັນກໍຄວນຄຳນຶງເຖິງການປະຢັດມັດທະຍັດ, ບໍ່ຫຼິ້ນກິນຟຸມເຟືອຍ. ພ້ອມນີ້ກໍຕ້ອງມີສະຕິລະມັດລະວັງໃນການຂັບຂີ່ ແລະ ດື່ມສິ່ງມຶນເມົາຕ່າງໆ ເພື່ອຄວາມປອດໄພຂອງຕົວທ່ານເອງ ແລະ ຄົນອ້ອມຂ້າງ. ເອື້ອຍນ້ອງແມ່ຍິງ, ການນຸ່ງຖືກໍບໍ່ຄວນໂລດໂຜນຈົນເກີນໄປ, ຄວນຮັກສາໄວ້ການນຸ່ງຖືທີ່ເປັນເອກະລັກ ແລະ ເປັນມູນເຊື້ອຂອງແມ່ຍິງລາວ. ດ້ວຍຄວາມຫ່ວງໃຍຈາກລາຍການແມ່ຍິງລາວ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2025. ສູນກາງສະຫະພັນແມ່ຍິງລາວ ຮ່ວມກັບແຂວງສະຫວັນນະເຂດ ນຳສະເໜີໂຄງການສ້າງຄວາມເຂັ້ມແຂງໃຫ້ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ວັນທີ 31 ມີນາ 2026 ສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດພິທີສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2025 ທີ່ລັດວິສາຫະກິດການບິນລາວ ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານນາງ ນຸ້ຍ ສັງວິບຸດ ປະທານສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ, ມີຕາງໜ້າຈາກສູນກາງສະຫະພັນແມ່ຍິງລາວ, ສະຫະພັນກຳມະບານ, ຊາວໜຸ່ມກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານປະທານສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜ່ານບົດລາຍງານສະພາບກ່ຽວກັບການນຳພາຈັດຕັ້ງປະຕິບັດວຽກງານສະຫະພັນແມ່ຍິງໂດຍສັງເຂບ. ຈາກນັ້ນ, ທ່ານນາງ ພຸດທະສອນ ສີຫາເທບ ຮອງປະທານສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ທີ່ຍົກໃຫ້ເຫັນຜົນສຳເລັດໃນໄລຍະຜ່ານມາ ແລະ ທິດທາງແຜນການໃນການຈັດຕັ້ງປະຕິບັດໃນຕໍ່ໜ້າ. ເຊິ່ງຜ່ານການປະຕິບັດຂໍ້ແຂ່ງຂັນ 3D ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ໄລຍະຜ່ານມາ ໄດ້ເຮັດໃຫ້ສະມາຊິກສະຫະພັນແມ່ຍິງໄດ້ຮັບການພັດທະນາສູງຂຶ້ນ, ມີຄວາມສາມາດໃນການປະຕິບັດວຽກງານຄຽງບ່າຄຽງໄຫຼ່ກັບເພດຊາຍ ແລະ ໄດ້ຮັບຄວາມໄວ້ວາງໃຈຈາກຄະນະພັກຄະນະນຳແຕ່ລະຂັ້ນ. ໃນນີ້ສາມາດຄັດເລືອກ ແລະ ອອກໄປຢັ້ງຢືນເປັນຮາກຖານສະຫະພັນແມ່ຍິງ 3D ມີຈຳນວນ 16 ຮາກຖານ, ໜ່ວຍ 3D ຈຳນວນສອງໜ່ວຍ ແລະ ຄັດເລືອກສະມາຊິກສະຫະພັນແມ່ຍິງ 3D ມີຈຳນວນ 738 ສະຫາຍ ຂອງຈຳນວນຜູ້ເຂົ້າຮ່ວມແຂ່ງຂັນ. ຈາກນັ້ນ, ທ່ານປະທານສູນກາງສະຫະພັນແມ່ຍິງລາວ ກໍໄດ້ມອບໃບຍ້ອງຍໍ 3D ໃຫ້ແກ່ຄະນະສະຫະພັນແມ່ຍິງກະຊວງໂຍທາທິການ ແລະ ຂົນສົ່ງ ແລະ ສະຫະພັນແມ່ຍິງບັນດາຮາກຖານ. ພ້ອມນີ້, ສະຫະພັນແມ່ຍິງແຕ່ລະຮາກຖານກໍໄດ້ຈັບມືແຂ່ງຂັນ ເພື່ອເປັນທິດສູ້ຊົນໃນການປະຕິບັດຂໍ້ແຂ່ງຂັນ 3D ໃຫ້ບັນລຸຜົນສຳເລັດໃນຕໍ່ໜ້າ. ໂອກາດນີ້, ທ່ານນາງ ອາລີ ວົງນໍບຸນທຳ ໄດ້ໂອ້ລົມຕໍ່ຜູ້ເຂົ້າຮ່ວມພິທີ ເພື່ອເປັນທິດທາງໃນການປະຕິບັດວຽກງານໃນຕໍ່ໜ້າ, ໂດຍໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກສະຫະພັນແມ່ຍິງເປັນກົກ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ເອົາໃຈໃສ່ຈັດຕັ້ງປະຕິບັດກົດໝາຍ, ກົດລະບຽບຢ່າງເຄັ່ງຄັດ, ສືບຕໍ່ຮັກສາມູນເຊື້ອຄວາມສາມັກຄີໃຫ້ເປັນປຶກແຜ່ນ. ພ້ອມນີ້ກໍເອົາໃຈໃສ່ນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຂັ້ນຂອງຕົນໃຫ້ລະອຽດ, ເລິກເຊິ່ງ ແລະ ຍາດໄດ້ຜົນສຳເລັດ. ເອົາໃຈໃສ່ສ້າງໂອກາດເງື່ອນໄຂໃຫ້ສະມາຊິກສະຫະພັນແມ່ຍິງໄດ້ພັດທະນາຕົນເອງໃນທຸກດ້ານ, ໃຫ້ມີຄວາມຮູ້ຄວາມສາມາດທີ່ຫຼາກຫຼາຍ, ແນໃສ່ສາມາດບັນຈຸຊັບຊ້ອນເຂົ້າໃນຕຳແໜ່ງນຳພາຕັດສິນບັນຫາໃຫ້ເພີ່ມຂຶ້ນ, ໃຫ້ສາມາດນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນການປະຕິບັດວຽກງານ ໃຫ້ມີຄວາມຄ່ອງແຄ້ວຍິ່ງຂຶ້ນ. ຄຽງຄູ່ກັນນີ້ ກໍເອົາໃຈໃສ່ຕ້ານປາກົດການຫຍໍ້ທໍ້ໃນຖັນແຖວແມ່ຍິງ ແລະ ເດັກນ້ອຍ, ເອົາໃຈໃສ່ພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງບົດຮຽນ, ທຶນຮອນມາພັດທະນາການຈັດຕັ້ງ ກໍຄືປະເທດຊາດໃຫ້ເຕີບໃຫຍ່ເຂັ້ມແຂງ ແລະ ຈະເລີນກ້າວໜ້າ. ສິ່ງສຳຄັນກໍຕ້ອງເອົາໃຈໃສ່ປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃຫ້ປາກົດຜົນເປັນຈິງ. ໃນຍຸກເສດຖະກິດມີຄວາມຫຍຸ້ງຍາກນີ້, ພວກເຮົາທຸກຄົນຕ້ອງໄດ້ເປັນເຈົ້າການປະຢັດມັດທະຍັດ, ໂດຍເລີ່ມຈາກຕົນເອງໃນການສ້າງເສດຖະກິດຄອບຄົວໃຫ້ມີລາຍຮັບເພີ່ມຂຶ້ນ, ເພື່ອໃຫ້ສາມາດຜ່ານຜ່າຄວາມຫຍຸ້ງຍາກຄັ້ງນີ້ໄປພ້ອມໆກັນ. ຕອນເຊົ້າວັນທີ 26 ມີນາ 2026 ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະຫະພັນແມ່ຍິງແຂວງສະຫວັນນະເຂດ ຈັດກອງປະຊຸມນຳສະເໜີໂຄງການສ້າງຄວາມເຂັ້ມແຂງໃຫ້ສະຫະພັນແມ່ຍິງລາວ ໃນການຜັນຂະຫຍາຍແຜນປະຕິບັດງານພາກພື້ນອາຊຽນ ວ່າດ້ວຍແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ. ເປັນປະທານຮ່ວມ ແລະ ກ່າວເປີດກອງປະຊຸມໂດຍທ່ານນາງ ທິບພາພອນ ສີອັກສອນ ຮອງປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານນາງ ສີສະຫວັນ ຮອງຫົວໜ້າຫ້ອງການສູນກາງສະຫະພັນແມ່ຍິງລາວ, ມີທ່ານ ຄຳສະ ຫອມສົມບັດ ຫົວໜ້າແຜນງານທີ່ມາຈາກມູນນິທິເອເຊຍປະຈຳລາວ, ມີຄະນະສະຫະພັນແມ່ຍິງຫ້ອງວ່າການແຂວງປ້ອງກັນຄວາມສະຫງົບແຂວງ, ຄະນະແມ່ຍິງຫ້ອງວ່າການນະຄອນໄກສອນພົມວິຫານ ແລະ ສີ່ເມືອງເປົ້າໝາຍຂອງໂຄງການ ມີເມືອງພະລານໄຊ, ເຊໂປນ, ເມືອງພີນ ແລະ ເມືອງນອງເຂົ້າຮ່ວມ. ທ່ານນາງ ທິບພາພອນ ສີອັກສອນ ຮອງປະທານສະຫະພັນແມ່ຍິງແຂວງ ກໍໄດ້ກ່າວຕ້ອນຮັບຜູ້ເຂົ້າຮ່ວມທັງສູນກາງ ແລະ ທ້ອງຖິ່ນ, ພ້ອມຍົກໃຫ້ເຫັນຈຸດປະສົງຂອງກອງປະຊຸມ ກໍເພື່ອສ້າງຄວາມເຂົ້າໃຈໃຫ້ຄະນະຜູ້ປະສານງານ ແລະ ເພື່ອຄວາມເປັນເອກະພາບຕໍ່ແຜນງານການຈັດຕັ້ງປະຕິບັດປະຈຳປີຢູ່ຂັ້ນແຂວງ ກໍຄື ການສ້າງຈຸດປະສານງານ ແລະ ການຄຸ້ມຄອງການຈັດຕັ້ງປະຕິບັດໂຄງການໃຫ້ເຂົ້າໃຈ ແລະ ເອກະພາບໄປໃນລວງດຽວກັນ, ເຊິ່ງກອງປະຊຸມແມ່ນດຳເນີນການປຶກສາຫາລືກັນ ເພື່ອແນະນຳການຈັດຕັ້ງປະຕິບັດ ແລະ ຄຸ້ມຄອງໂຄງການຢູ່ຂັ້ນແຂວງ ໃນ 2 ວັນ ຄືວັນທີ 26 ຫາ 27 ມີນາ 2026 ແລະ ເຮັດໃຫ້ກິດຈະກຳດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ, ເຮັດໃຫ້ຜູ້ເຂົ້າຮ່ວມເຂົ້າໃຈເອກະພາບຕໍ່ກັບໂຄງການ ແລະ ເນື້ອໃນວຽກງານແມ່ຍິງ, ສັນຕິພາບ ແລະ ໝັ້ນຄົງໃຫ້ຫຼາຍຂຶ້ນ, ພ້ອມນຳໄປຜັນຂະຫຍາຍໃຫ້ປະຊາຊົນ ກໍຄືເອື້ອຍນ້ອງແມ່ຍິງບັນດາເຜົ່າ ໃນເປົ້າໝາຍໄດ້ຮັບຮູ້, ໄດ້ເຂົ້າໃຈ ແລະ ມີໂອກາດໄດ້ເຂົ້າເຖິງວຽກງານແມ່ຍິງໃນການແກ້ໄຂບັນຫາການເປັນຢູ່ທີ່ປອດໄພໃນສັງຄົມ, ຄອບຄົວ ແລະ ມີຄວາມຮູ້ຄວາມສາມາດ, ມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ. ພ້ອມນັ້ນກໍຍັງເຮັດໃຫ້ແມ່ຍິງໃນແຕ່ລະຂົງເຂດຮັບຮູ້ເຖິງການປ້ອງກັນການຄ້າມະນຸດ, ປ້ອງກັນການໃຊ້ຄວາມຮຸນແຮງທາງດ້ານຮ່າງກາຍຈິດໃຈ ແລະ ເຂົ້າເຖິງອົງການຈັດຕັ້ງແຕ່ລະຂັ້ນໃນການໄກ່ເກ່ຍຂໍ້ຂັດແຍ່ງຕ່າງ ໆ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ທາງລາຍການຂໍນຳສະເໜີຜົນງານການເຄື່ອນໄຫວຂອງສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ. ເຊີນທ່ານຮັບຊົມໄດ້. ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ຂອງສູນກາງສະຫະພັນແມ່ຍິງລາວ ໄດ້ສ້າງຕັ້ງຂຶ້ນໃນວັນທີ 26 ພຶດສະພາ 2009. ໃນເບື້ອງຕົ້ນສູນກາງສະຫະພັນແມ່ຍິງລາວ ໄດ້ເຊັນບົດບັນທຶກການຮ່ວມມືກັບມູນນິທິທະນາຄານຝາກປະຢັດສຳລັບການຮ່ວມມືສາກົນຂອງປະເທດເຢຍລະມັນ ເພື່ອປະຕິບັດໂຄງການທົດລອງການເງິນຈຸລະພາກ, ເຊິ່ງໄດ້ໃສ່ຊື່ວ່າ ກອງທຶນພັດທະນາແມ່ຍິງ ແລະ ຄອບຄົວ. ໃນໄລຍະລິເລີ່ມ ແມ່ນໄດ້ຮັບການຊ່ວຍເຫຼືອດ້ານວິຊາການ ຈາກກອງທຶນແຫ່ງຄວາມຮັກຂອງສະຫະພັນແມ່ຍິງຫວຽດນາມ, ສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດ, ສະຖາບັນສົ່ງເສີມຄວາມເຂັ້ມແຂງຂອງປະເທດຟີລິບປິນ ແລະ ຄູ່ຮ່ວມມືທະນາຄານຝາກປະຢັດຂອງປະເທດເຢຍລະມັນ. ຈາກນັ້ນໄດ້ປ່ຽນກອງທຶນພັດທະນາແມ່ຍິງ ແລະ ຄອບຄົວ ມາເປັນສະຖາບັນການເງິນຈຸລະພາກ ທີ່ບໍ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໃນປີ 2011. ມາເຖິງປັດຈຸບັນ ໄດ້ກາຍເປັນສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ຂອງສູນກາງສະຫະພັນແມ່ຍິງລາວ, ໂດຍໄດ້ຮັບໃບອະນຸຍາດຈາກທະນາຄານແຫ່ງ ສປປ ລາວ ໃນວັນທີ 26 ກໍລະກົດ 2012. ສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໄດ້ໃຫ້ການບໍລິການດ້ານຝາກເງິນ, ລວມທັງການໃຫ້ສິນເຊື່ອ ເພື່ອເຮັດການຜະລິດໃຫ້ແກ່ລູກຄ້າ, ແນໃສ່ສ້າງລາຍຮັບທີ່ໝັ້ນຄົງສຳລັບຄອບຄົວ. ສະຖາບັນຍັງໃຫ້ການຝຶກອົບຮົມຄວາມຮູ້ທາງດ້ານການເຮັດທຸລະກິດ ແລະ ປະຊາສຶກສາດ້ານການເງິນ ເພື່ອເຮັດໃຫ້ສະມາຊິກເຂົ້າໃຈຢ່າງເລິກເຊິ່ງຕໍ່ການຈັດຕັ້ງປະຕິບັດ. ເປົ້າໝາຍແມ່ນການໃຫ້ບໍລິການທີ່ນຳໜ້າກ່ຽວກັບການເງິນຈຸລະພາກສຳລັບແມ່ຍິງ ແລະ ຄອບຄົວ, ເວົ້າສະເພາະຜູ້ທີ່ມີລາຍຮັບຕ່ຳໃນ ສປປ ລາວ, ເຊິ່ງແມ່ນໜຶ່ງໃນກິດຈະກຳທີ່ນອນຢູ່ໃນແຜນງານຂອງສູນກາງສະຫະພັນແມ່ຍິງລາວ, ໂດຍສະເພາະແມ່ນການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງທາງດ້ານເສດຖະກິດ. ການຈັດຕັ້ງປະຕິບັດໄດ້ເລີ່ມຕົ້ນໃຫ້ບໍລິການຢູ່ແຂວງບໍລິຄຳໄຊ ໃນຕົ້ນປີ 2010 ໂດຍເລີ່ມໃຫ້ການບໍລິການທົດລອງຢູ່ບ້ານທ່າບົກ ແລະ ບ້ານປ່າໄລ່ ເມືອງທ່າພະບາດ. ຜ່ານການຈັດຕັ້ງ ແລະ ການດຳເນີນງານ, ເຫັນວ່າຍັງມີກຸ່ມເປົ້າໝາຍແມ່ຍິງຈຳນວນຫຼາຍເມືອງ, ຫຼາຍບ້ານ ທີ່ມີຄວາມຕ້ອງການໃນການກູ້ຢືມທຶນ ໄປນຳໃຊ້ເຂົ້າໃນການຜະລິດກະສິກຳ, ຫັດຖະກຳ, ຄ້າຂາຍ, ສ້າງເສດຖະກິດຄອບຄົວ ແລະ ດຳເນີນທຸລະກິດຂະໜາດນ້ອຍ ໃນການສ້າງລາຍຮັບເພີ່ມເຂົ້າໃນຄອບຄົວ ເພື່ອແກ້ໄຂຄວາມທຸກຍາກ. ສະນັ້ນຈຶ່ງໄດ້ຂະຫຍາຍສາຂາ ຫຼື ໜ່ວຍບໍລິການໄປສູ່ເມືອງໃໝ່ ແລະ ແຂວງໃໝ່ ຕາມຄວາມຮຽກຮ້ອງຕ້ອງການ ແລະ ຄວາມເໝາະສົມກັບສະພາບທ້ອງຖິ່ນ. ປັດຈຸບັນໄດ້ໃຫ້ບໍລິການຢູ່ນະຄອນຫຼວງວຽງຈັນ ສາມແຂວງ ແລະ 11 ເມືອງຄື ນະຄອນຫຼວງວຽງຈັນ ສອງເມືອງຄື ເມືອງຫາດຊາຍຟອງ ແລະ ເມືອງໄຊເສດຖາ. ແຂວງບໍລິຄຳໄຊມີສອງເມືອງຄື ເມືອງທ່າພະບາດ ແລະ ເມືອງບໍລິຄັນ. ແຂວງວຽງຈັນມີສາມເມືອງຄື ເມືອງໂພນໂຮງ, ເມືອງເຟືອງ ແລະ ເມືອງຊະນະຄາມ. ແຂວງຄຳມ່ວນສີ່ເມືອງຄື ເມືອງໜອງບົກ, ເມືອງຫີນບູນ, ເມືອງຍົມມະລາດ ແລະ ເມືອງມະຫາໄຊ, ລວມທັງໝົດ 10 ໜ່ວຍບໍລິການ ແລະ 219 ກຸ່ມ, ກວມເອົາ 178 ບ້ານໃນທົ່ວປະເທດ. ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໄດ້ໃຫ້ບໍລິການດ້ານເງິນຝາກໃນສາມຮູບແບບຄື ເງິນຝາກປະຢັດແບບປະຈຳ, ເງິນຝາກປະຢັດແບບສະໝັກໃຈ ແລະ ເງິນຝາກປະຢັດສຳລັບເດັກ, ເຊິ່ງເລີ່ມໃນປີ 2013 ເປັນຕົ້ນມາ. ໂດຍຫຼິງເຫັນຄວາມສຳຄັນ ແລະ ຄວາມຈຳເປັນຂອງເອື້ອຍນ້ອງແມ່ຍິງ ໃນການເຂົ້າເຖິງແຫຼ່ງທຶນ ເພື່ອພັດທະນາຄຸນນະພາບຊີວິດທີ່ດີຂຶ້ນຂອງຄອບຄົວໃຫ້ຫຼາຍ ແລະ ກວ້າງຂວາງ. ເຊິ່ງຕະຫຼອດ 10 ປີຜ່ານມາ ໄດ້ປ່ອຍສິນເຊື່ອເປັນເງິນໝູນວຽນ 170 ກວ່າຕື້ກີບ, ເຊິ່ງໄດ້ຂະຫຍາຍໜ່ວຍບໍລິການຢ່າງທົ່ວເຖິງທຸກຂົງເຂດກຸ່ມເປົ້າໝາຍ ທີ່ມີຄວາມຕ້ອງການໃນການສ້າງຕັ້ງໃຫ້ແທດເໝາະກັບຂະໜາດຂອງການລົງທຶນເຂົ້າໃສ່ການຜະລິດ ແລະ ເຮັດທຸລະກິດຂະໜາດນ້ອຍ, ເຊິ່ງສາມາດຈັດຕັ້ງປະຕິບັດໄດ້ຕາມຈຸດປະສົງຄາດໝາຍທີ່ວາງໄວ້. ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ບໍ່ພຽງແຕ່ໃຫ້ບໍລິການເງິນຝາກ, ເງິນກູ້ໃຫ້ແກ່ແມ່ຍິງເທົ່ານັ້ນ, ແຕ່ຫາກຍັງຊ່ວຍໃຫ້ແມ່ຍິງຂັ້ນບ້ານ ໄດ້ຮູ້ຈັກໃນການນຳໃຊ້ເງິນຢ່າງມີຄວາມຮັບຜິດຊອບ, ຮູ້ຈັກຄິດໄລ່ລົງທຶນຢ່າງເໝາະສົມ, ຮູ້ຈັກຄິດໄລ່ການລົງທຶນຢ່າງສົມເຫດສົມຜົນ ຕາມເງື່ອນໄຂ ແລະ ຄວາມສາມາດຂອງຕົນເອງອີກດ້ວຍ. ໄດ້ຢືມເງິນກອງທຶນເພິ່ນເຂົ້າຕັ້ງແຕ່ທີແລກພຸ້ນແຫຼະ, ຕັ້ງແຕ່ຢືມເລີ່ມຕົ້ນມາ ໄດ້ຢືມ 2 ລ້ານ, ຢືມເພີ່ມຂຶ້ນ ເພີ່ມຂຶ້ນຈົນຮອດ 15 ລ້ານ. ຢືມມາແລ້ວກໍເຮັດໄຮ່ ເຮັດນາ ເຮັດສວນ, ລ້ຽງເປັດ ລ້ຽງໄກ່ ລ້ຽງປາ, ທຸກສິ່ງທຸກຢ່າງກໍເລີຍດີມາ ດີມາທຸກຢ່າງ. ກໍຢາກໃຫ້ກອງທຶນມາຊ່ອຍຈັ່ງຊີ້ຕະຫຼອດ. ກໍເອົາມາເຮັດອັນນີ້ແຫຼະ ມາຊື້ເຄື່ອງ ມາເຮັດໄຮ່ຜັກດຳນີ້ແຫຼະ ມາຊື້ຫວາຍ ແລ້ວກໍຊື້ໄມ້ມາເຮັດ. ຢືມທຳອິດກໍບໍ່ຢືມຫຼາຍເນາະ ຢືມໜ້ອຍໜຶ່ງ ຢືມຢ້ານມັນບໍ່ທັນຂອງເພິ່ນ ຢືມໜ້ອຍໜຶ່ງ ແລ້ວມາເຮັດ ມາເຮັດແລ້ວກໍຄືວ່າ ມີຢູ່ມີກິນຫັ້ນນະ ຄອບຄົວເຮົາກໍຄືວ່າດີຂຶ້ນໄປເລື້ອຍໆຫັ້ນນະ. ເອົາມາແລ້ວເຮົາກໍ ສ່ວນໜຶ່ງເຮົາກໍເອົາມາແບ່ງຊື້ເຄື່ອງເຮັດຫັດຖະກຳແດ່ ສ່ວນໜຶ່ງເຮົາກໍເອົາໄປເຮັດນາແດ່ ກຳໄລມັນກໍສົ່ງລູກຮ່ຳລູກຮຽນລະ ໄປໂຮງຮ່ຳໂຮງຮຽນຫັ້ນລະ. ເຮົາເຮັດດີທຳດີຫັ້ນນະ ເພິ່ນກໍເຮົາໄປຕະຫຼອດ ແລ້ວຄັນວ່າແຮງເຮົານ້ອຍ ເຮົາກໍຢືມນ້ອຍ ເພິ່ນກໍເປີດກວ້າງໃຫ້ເຮົາເດ້ ຄັນແຮງເຮົາຫຼາຍ ເຮົາກໍເອົາຫຼາຍ. ແບບວ່າທີ່ວ່າເຮົາຢາກເຮັດ ມັນກໍບໍ່ທ່ວງບໍ່ທັນ ຢາກຂາດໆເຂີນໆນີ້ລະເນາະ. ແລ້ວບັດນີ້ພວກລູກກໍມາຕັ້ງກອງທຶນໂຕນີ້ລົງ ກໍລົມກັນວ່າໄປຝາກເງິນໄວ້ ເທື່ອວ່າເຮົາໄດ້ຫຼາຍ ເຮົາມີເລັກນ້ອຍ ເຮົາກໍທີ່ວ່າຢາກເຮັດຫຍັງກໍຄືໄດ້ເຮັດນະ. ແລ້ວບັດນີ້ເພິ່ນກໍວ່າຝາກໄປ ແລ້ວເພິ່ນກໍວ່າ ຢືມໄດ້ ໃຫ້ແມ່ຢືມໄດ້ ເງິນແມ່ໄດ້ເທົ່າຫັ້ນເທົ່ານີ້ແລ້ວ ແມ່ກໍຢືມມາເທື່ອລະເລັກລະນ້ອຍ ມາບຸກເບີກ ຢາກເຮັດສວນຢາງນີ້ລະ. ຫຼັງຈາກ ຫຼືວ່າສວນຢາງຊື້ປຸ໋ຍແລ້ວ ເຮົາກໍຢາກເຮັດອັນອື່ນ ໄປຊື້ງົວມາລ້ຽງເທື່ອລະສອງສາມແມ່ຫັ້ນນະ. ຖືວ່າຄອບຄົວແມ່ນີ້ກໍມີຢູ່ມີກິນ ຍ້ອນພວກລູກມາຕັ້ງອັນນີ້ລະ. ເຫຼືອຫັ້ນເຫຼືອນີ້ເຮົາກໍໃຊ້ຈ່າຍຄອບຄົວໄປຈັ່ງຊີ້ຫັ້ນນາ ຖືວ່າບໍ່ຂາດເຂີນ. ຍ້ອນໄດ້ຮັບການຊີ້ນຳນຳພາ ຕິດຕາມຢ່າງໃກ້ຊິດຕິດແທດຂອງຄະນະປະທານສູນກາງສະຫະພັນແມ່ຍິງລາວ ກໍຄືປະທານສະພາບໍລິຫານສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ໄດ້ຮັບການປະສານງານຮ່ວມມືກັບຫຼາຍພາກສ່ວນ ທັງບັນດາກະຊວງອົງການ ທັງພາຍໃນ ແລະ ຕ່າງປະເທດທີ່ກ່ຽວຂ້ອງ. ສະຫະພັນແມ່ຍິງບັນດາແຂວງ, ເມືອງ ແລະ ບ້ານທີ່ເຂົ້າຮ່ວມ ໄດ້ປະກອບສ່ວນການເຮັດວຽກຢ່າງເອົາໃຈໃສ່, ດຸໝັ່ນຂັນແຂງ, ບວກກັບການທຸ່ມເທເສຍສະຫຼະຂອງພະນັກງານສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວທຸກຄົນ, ເຮັດໃຫ້ການຈັດຕັ້ງປະຕິບັດວຽກງານຕັ້ງແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ ປະສົບຜົນສຳເລັດຕາມຈຸດປະສົງເປົ້າໝາຍຂອງການສ້າງຕັ້ງສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ. ທີ່ສຳຄັນແມ່ນໄດ້ຮັບຄວາມເຊື່ອຖືຈາກບັນດາລູກຄ້າທີ່ມາໃຊ້ບໍລິການ, ເຮັດໃຫ້ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໄດ້ຮັບການຢັ້ງຢືນ ແລະ ຍ້ອງຍໍຈາກພາຍໃນ ແລະ ຕ່າງປະເທດ ເຊັ່ນ ໃນປີ 2017 ໄດ້ຮັບລາງວັນອາຊຽນດ້ານການພັດທະນາ ແລະ ລຶບລ້າງຄວາມທຸກຍາກ ໃນກອງປະຊຸມລັດຖະມົນຕີພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກອາຊຽນຄັ້ງທີ 10 ທີ່ກົວລາລຳເປີ ປະເທດມາເລເຊຍ. ໄດ້ຮັບໃບຍ້ອງຍໍຈາກຜູ້ວ່າການທະນາຄານແຫ່ງ ສປປ ລາວ ເນື່ອງຈາກມີຜົນງານໃນການປະກອບສ່ວນວຽກງານໃນຂະແໜງການທະນາຄານ ໄລຍະ 5 ປີ 2013 ຫາ 2018 ເນື່ອງໃນໂອກາດວັນສ້າງຕັ້ງທະນາຄານແຫ່ງ ສປປ ລາວ ຄົບຮອບ 50 ປີ. ນອກຈາກນີ້, ໃນວາລະສະຫຼອງສະຖາບັນການເງິນຈຸລະພາກ ທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ຄົບຮອບ 5 ປີ, ກໍໄດ້ມີການມອບໃບຍ້ອງຍໍລັດຖະບານໃຫ້ແກ່ມູນນິທິຝາກປະຢັດນຳອີກ, ເຊິ່ງມັນໄດ້ເປັນການຢັ້ງຢືນເຖິງຜົນສຳເລັດອັນໃຫຍ່ຫຼວງໃນການດຳເນີນງານ. ຕະຫຼອດໄລຍະ 10 ປີຜ່ານມາ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ໄດ້ປະກອບສ່ວນອັນສຳຄັນໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ລັດ, ໂດຍສະເພາະແມ່ນການແກ້ໄຂຄວາມທຸກຍາກ, ການຈັດຕັ້ງຜັນຂະຫຍາຍດຳລັດ ແລະ ຂໍ້ຕົກລົງວ່າດ້ວຍການເງິນຈຸລະພາກຂອງທະນາຄານແຫ່ງ ສປປ ລາວ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງານລຶບລ້າງຄວາມທຸກຍາກແຫ່ງຊາດ, ເວົ້າລວມ, ເວົ້າສະເພາະແມ່ນການຈັດຕັ້ງຜັນຂະຫຍາຍແຜນພັດທະນາແມ່ຍິງລາວ ແປດແຜນງານ 34 ໂຄງການ, ເປັນຕົ້ນແຜນງານທີ 3 ໂຄງການທີ 15 ຂະຫຍາຍສະຖາບັນການເງິນຈຸລະພາກສຳລັບແມ່ຍິງ ແລະ ຄອບຄົວ ໃຫ້ປາກົດຜົນເປັນຈິງ. ແລະ ໃນຕໍ່ໜ້າ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ມີແຜນການຢ່າງຕັ້ງໜ້າທີ່ຈະເພີ່ມອັດຕາການເຕີບໃຫຍ່ໃຫ້ເປັນສອງເທົ່າ, ໂດຍການເພີ່ມທະວີການເຂົ້າເຖິງບັນດາເມືອງ, ບັນດາແຂວງໃໝ່ ເພື່ອດຶງດູດຄູ່ຮ່ວມງານໄລຍະຍາວ, ຈະສືບຕໍ່ສະໜອງການບໍລິການໃຫ້ແມ່ຍິງ ແລະ ຄອບຄົວທີ່ມີລາຍຮັບຕ່ຳ ໃຫ້ມີຈຳນວນເພີ່ມຂຶ້ນ, ເພື່ອໃຫ້ບັນລຸຕາມວິໄສທັດ ແລະ ເປົ້າໝາຍທີ່ກຳນົດໄວ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຜົນງານການເຄື່ອນໄຫວຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ ໂດຍ ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ປັດຈຸບັນສະພາບການຂອງໂລກມີຄວາມຫຍຸ້ງຍາກສັບສົນ, ປະເທດລາວເຮົາກໍໄດ້ຮັບຜົນກະທົບເຊັ່ນດຽວກັນ. ດັ່ງນັ້ນ, ພວກເຮົາຈົ່ງຕິດຕາມສະຖານະການຢ່າງໃກ້ຊິດ ເພື່ອກະກຽມຮັບມືຕໍ່ຜົນກະທົບຕ່າງໆທີ່ຈະເກີດຂຶ້ນ, ພ້ອມທັງຖືໂອກາດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ການຈັດຕັ້ງປະຕິບັດແຜນງານກ່ຽວກັບແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ແມ່ນຖືກຮັບຮູ້ວ່າເປັນສິ່ງຈຳເປັນໃນການບັນລຸສັນຕິພາບ ແລະ ຄວາມວັດທະນາຖາວອນໃນພາກພື້ນອາຊຽນມາແຕ່ດົນນານແລ້ວ. ບັນດາປະເທດສະມາຊິກອາຊຽນຍັງຄົງຍຶດໝັ້ນໃນຄວາມສະເໝີພາບທາງເພດ ແລະ ການປົກປ້ອງສິດຂອງແມ່ຍິງຢ່າງຄົບຖ້ວນ. ພ້ອມນັ້ນກໍຍັງຍຶດໝັ້ນການຮັກສາສັນຕິພາບ, ແກ້ໄຂຄວາມວິຕົກກັງວົນດ້ານຄວາມປອດໄພຮ່ວມກັນ ແລະ ພັດທະນາຄວາມກ້າວໜ້າ, ຄວາມວັດທະນາຖາວອນໃຫ້ແກ່ປະຊາຊົນໃນທຸກລະດັບ. ສະໜັບສະໜູນໂດຍແຜນງານແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ຫຼື MP5. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ.